ຍອດບັກໂຈະໆເລີຍນີ້ເນາະ. ປາດໂທ້ ພີ່ນ້ອງເອີຍ ຕັດເອົາ ແລ້ວແກ່ຖິ້ມ. ໂອ້ ອັນນີ້ເດ້ ສຸກແລ້ວພີ່ນ້ອງເອີຍ ເຍາະເຂົ້າແຮງ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ກະຊິໄປຫາຜັກຄະພີ່ນ້ອງເອີຍ. ສະບາຍດີປີໃໝ່ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເລີຍເດີ. ຢູ່ດີມີແຮງ ສຸຂະພາບເຂັ້ມແຂງ. ຂ້ອຍກະບໍ່ໄດ້ໄປຫຼິ້ນທາງເລີເດີພີ່ນ້ອງເອີຍ ບໍ່ໄດ້ໄປຫາເລາະຫຼິ້ນ ກະຫາຍໜ້າຫາຍຕາໄປຫຼາຍມື້ຫຼາຍເວັນແລ້ວ. ມື້ນີ້ກະໄປຫາຄົມຫາກິນກ່ອນ. ສົງການຜ່ານໄປແລ້ວ ສະບາຍດີຕຳລັງ. ກຳລັງເດີນທາງໄປຜູ້ດຽວພີ່ນ້ອງເອີຍ ບາດນີ້ທຳອິດໄປກັບນ້ອງຊາຍ ນ້ອງຊາຍເຂົາແຫຼະ ໄປຫາເງິນຢູ່ຕາເວງ ຫາຜູ້ດຽວບາດນີ້ ກຳລັງໄປຢູ່ ໂມງ 9 ພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າຂ້ອຍຊິຄວາມເຊໄປອີກ ຄຳມາລະມີໄດ໋. ເຍາະຄວາມເຊໄປເບິ່ງແດ່ ເຍາະຄວາມໄປເບິ່ງພາເຊແດ່ ຄວາມມັນມີຫຼາຍຜັກຄະ. ຕອນນີ້ກຳລັງໄປຢູ່ ໄປພີ່ນ້ອງເອີຍ ຕິດຕາມຮັບຊົມນຳດຽວ. ບັນຍາກາດກະມື້ນີ້ກະຄຶ້ມໆ ພີ່ນ້ອງເອີຍ. ກຳລັງໄປພີ່ນ້ອງເອີຍ ພຸ້ນລະ ໂມງ 9 ເພາະວ່າຝົນຕົກມື້ນັ້ນນະ ປັບມັນອອກເລີຍພີ່ນ້ອງເອີຍ. ຝົນຕົກມາຜ່ານເປັນ 4-5 ມື້ລະ ຢ້ຽມມາຜັກຄະກ່ອນບາດນີ້. ສົງການກະບໍ່ເປັນຕາຫຼິ້ນດອກພີ່ນ້ອງເອີຍ ມັນໜາວ ມັນບໍ່ໄດ້ຮ້ອນ. ສົງການປີແຕ່ກ່ອນເຄີຍໜາວ ແນ່ເຄີຍຮ້ອນ ບັດປີນີ້ໜາວ ໂອ້ຍ ຫຼິ້ນກະບໍ່ມ່ວນພີເລີເລີຍ. ມັນໜາວກະລະ ຫົດນ້ຳກະບໍ່ໄດ້ ໄດ້ແຕ່ໄປຫາເລາະກິນນັ້ນແຫຼະ. ມີເຄີຍມີກະມີເນາະພີ່ນ້ອງເອີຍ ສົງການລະຮອດຍາມໜາວໂລດ. ເບີໄມ້ກະຂຽວກຶບພີ່ນ້ອງເອີຍ. ສາຍໄຟໂຕນີ້ກະໄປຈອມຫາດໄດ້ພຸ້ນແຫຼະ ຈອມຫາດ. ນີ້ກະມາແຕ່ບ້ານຂ້ອຍພຸ້ນນະ ບໍລິເວນພຸ້ນນະ ບ້ານຂ້ອຍຢູ່ທາງນັ້ນແຫຼະ. ມາຮອດດ່ານນ້ຳເອິກ. ເກືອບຈະຮອດແລ້ວພີ່ນ້ອງເອີຍ ຜ່ານໄປທົ່ງນີ້ ຮອດປຶບ. ທາງເໜືອບໍ່ຈັກເຂົາເຮັດໄປແລ້ວແຊວໆເນາະ ປຸກເທງບໍ່? ໄປເບິ່ງກ່ອນ ມັນລະມີ ໄປນີ້ມັນລະໂດ່ງດີ ເຫັນນາງເພິ່ງຢູ່ບໍ່? ບໍ່ໄດ້ ເຫັນນາງເພິ່ງກະໝາຍໄວ້ກະ ມາໂຈດຜູ້ດຽວກະໄດ້ແລ້ວແຫຼະ. ຊຸດກະມີເນາະ ຊຸດກະຂາດມາແລ້ວເນາະ ໄປເອົາກັບຈິນດາເພິ່ນມື້ນະ ໄມ້ເກາະເພິ່ນຂຶ້ນໄປ ໄດ້ເງິນສັ່ງຊຸດເອົາເພິ່ງມາໃໝ່ພີ່ນ້ອງເອີຍ. ເຫັນແລ້ວ ຈັກລາຄາເທົ່າໃດເດ້ ຍັງບໍ່ຈັກ ເຫັນເຂົາໂພສລົງເຟສ. ລົງມາຮອດຫ້ວຍໂຄຍເລີຍພີ່ນ້ອງເອີຍ. ໂອ້ ນ້ຳສ້າງນະ ນ້ຳສ້າງຫ້ວຍໂຄຍ. ຫອຍກັບກີ້ຫຼາຍໄດ໋ແຖວຫ້ວຍໂຄຍນີ້. ຢ່າມາຫາຢູ່ແນວນີ້ເດ້ພີ່ນ້ອງເອີຍ ສະຫງົບດີ. ບ່ອນນອນກະຫຼາຍພີ່ນ້ອງເອີຍ ແຖວນີ້ນະ. ເທິງນັ້ນກະເປັນປູບ່ອນນອນໄດ້ເລີຍ ເຮັດດິນຫັ້ນດິນນີ້ໄດ້ເສີຍນີ້. ມັນເປັນກະພັກເດ້ພີ່ນ້ອງເອີຍ ອາດຈະແມ່ນເຂົາຂຸດນັ້ນນະ. ມັນກະເປັນກະພັກຄືຊານຜາຍນີ້ ນີ້ກະນີ້ ສະຫງັດດີພີ່ນ້ອງເອີຍ ງຽບດີ. ມາຜ່ອນຄາຍຢູ່ນີ້ກະຄືຊິສະບາຍ. ນົກກໍຫຼາຍເດ້ ນົກນ້ອຍນະ ເບິ່ງນີ້ ມັນລົງມາຫາກິນນ້ຳແຖວນີ້ແຫຼະ. ແລ້ວເຈີຢາກຂຶ້ນປ່າພີ່ນ້ອງເອີຍ ຫາໄມ່ມີລົດຈັກຄືໝູ່ ຈິດໃຈຢູ່ແຕ່ປ່າພຸ້ນແຫຼະດຽວນີ້. ຢາກໄດ້ກະມີໄດ້ຊ້ຳລົດຈັກກະ. ມາຮອດບຸ້ງໄມ້ຢາງ ມີຕົ້ນໄມ້ຢາງທັງໝົດ ໃສ່ຊ່ຳນີ້ເດ້ ເຮັດເຫີນນີ້ ໄດ້ເລີຍພີ່ນ້ອງເອີຍ. ທາງລົງເຊນີ້ນີ້ ຂ້ອຍຊິເລາະເຊໄປ ຫຼືວ່າເລາະໄປທາງນີ້ບໍ່? ມາເບິ່ງເຫຼົ່ານີ້ກ່ອນເນາະ ຫຼືວ່າຈະຂ້າມເຊໄປຜ່ານທາງກ່ອນພີ່ນ້ອງ ມາເບິ່ງຂ້າງນີ້ກ່ອນ. ລົງມາເຊພີ່ນ້ອງ. ນ້ຳມາແລ້ວກໍໄປເດາະ ກໍລະໄມ້ນີ້ ຟາດຢູ່ໃນກາງເຄິ່ງເຊໂລດ ປົງກະ ທາງນີ້ກໍລົງໄປຮອດບ້ານບຶງເດ້. ກໍລະໄມ້ນີ້ຕິ ຟາດກາງເຄິ່ງເຊໂລດຂະໜາດ. ເລາະໄປເບິ່ງຜານັ້ນກ່ອນພີ່ນ້ອງເອີຍ. ຍ່າງຍາກຂະໜາດ ຂີ້ດິນຊາຍ. ທາງໜ້າເປັນສວນເປັນຕົ້ນເຂົາໝົດລະ ຢ່າເປັນປ່າປະຄະເລີຍພີ່ນ້ອງເອີຍ ເລິກ. ທາງນີ້ແຕ່ກ່ອນເຈີຄັນເຂົາເລີຍໄປທາງໝົດແລ້ວກໍໄດ້. ນີ້ມັນກໍເປັນບຸ້ງໄດ້ແຖວນີ້ ເຮັດນາໄດ້ເຊີຍໄດ້ ຄັນນ້ຳມີໂທມຫັ້ນນະ. ຊ່ວງຂ້ອຍມາແຕ່ກ່ອນແຖວນີ້ຍັງຮົກຢູ່ພີ່ນ້ອງເອີຍ ອັນນີ້ມັນແປນໝົດລະ ເປັນຖຽງໄຮ່ຖຽງນາໝົດລະ. ຂ້ອຍກໍຫາເລາະເບິ່ງແຖວນີ້ໄປພຸ້ນແຫຼະພີ່ນ້ອງເອີຍ ໄປໝ່ອງທີ່ເຄີຍໄປນະ. ຄັນນີ້ມີແລ້ວກະເມືອເອົາທາງນັ້ນໄດ໋ ໃຫ້ແມ່ນໄດ້ເມືອບ້ານໄດ໋ ກັບໄປເອົາພ້າທາງນັ້ນນະ. ເປັນຮົ່ມດີ ກົກອັນນີ້ ຈະກົກໄປແລ້ວເດ້. ໄດ້ປຸຢູ່ເຮີດເດ້ ມັນຮົ່ມໃຫຍ່ເບີໜາ. ຂຶ້ນມານີ້ກະເປັນດ່ານເລີຍ ເປັນກະປາງເລີຍພີ່ນ້ອງແຖວນີ້. ໂຕນີ້ເຂົ້າທາງແລ້ວມັນຕາຍພີ່ນ້ອງເອີຍ ມັນປົ່ງໄມ້ແລ້ວນີ້. ມາກໍພໍດີເດັດເອົາເລີຍ ສຳບາຍ ບໍ່ຕ້ອງຂຶ້ນ ໃຫ້ມັນເສຍເວລາເວລາ. ຜານີ້ປົ່ງມີຫຼາຍພີ່ນ້ອງເອີຍ ມາໄປຜານັ້ນນະ ມັນຍັງປົ່ງມີຫຼາຍໄປເລີຍ. ສຽງກອງຍັງຕຶງໆໆຢູ່ ບ້ານບຶງ ຍັງບໍ່ເລີກງ່າຍບໍ່? ມາພໍ້ປາມັນເລີຍພີ່ນ້ອງ ນີ້ ຍອດບັກໂຈະໆເລີຍນີ້ເນາະ. ປາໂຕ ພີ່ນ້ອງເອີຍ ມາຖືປາມັນແລ້ວ ມາຖືປາມັນແລ້ວນີ້ ນີ້ ປາໂຕ ນີ້ ຍອດບັກໃຫຍ່ ບັກໃຫຍ່ທັງໝົດເລີຍພີ່ນ້ອງ. ນີ້ພີ່ນ້ອງ ຍອດໂຈະ ຍອດໃຫຍ່ ຍອດງາມ. ມາເຈີປາມັນ ມັນກໍຕ້ອງແບບນີ້ແຫຼະ ດວງດີ. ແຕ່ກີ້ກໍພໍເຫັດ ດວງເຂັດໄປຫາເຫັດກໍພໍແຕ່ກີ້. ຂໍອະນຸຍາດນຳເດີພີ່ນ້ອງ ວ່າດີສຸພາບປານໃດ ບໍ່ເວົ້າກໍບໍ່ໄດ້ຫົວ ເວົ້າຜົວບໍ່ໄດ້ລູກ ບໍ່ໄດ້ຈົ່ງເຂົ້າປູກ ບໍ່ໄດ້ເຮັດນາ. ນີ້ ມາຊອກຜັກຄະບາດນີ້ພີ່ນ້ອງ ງາມເບິ່ງໃຫຍ່ເລີຍ. ນີ້ ຊອມເອົາມັນອ່ອນມັນພີ່ນ້ອງເອີຍ ລະອ່ອນແລ້ວກໍຕັດເອົາ ແລ້ວແກ່ຖິ້ມ. ມີຖົງມື ເຈັບມືຂະໜາດເລີຍ ປັກມື. ເບິ່ງແຕ່ລະຍອດ ເຫັນແຕ່ຍອດບັກໃຫຍ່ບັກໃຫຍ່. ມີຍອດນ້ອຍເລີຍ. ມີຢູ່ພີ່ນ້ອງເອີຍ ຍອດນ້ອຍກໍ ຍອດໃຫຍ່ກໍມີຫຼາຍ ຍອດນ້ອຍທ້ອງຫຼາຍ. ຂ້ອຍກໍເວົ້າໄປນັ້ນແຫຼະພີ່ນ້ອງເອີຍ. ມາຖືກປາມັນອັນນີ້ແຫຼະພີ່ນ້ອງເອີຍ ຄັນຊິຖືກກໍບໍ່ໄດ້ອີກປາມັນນີ້ ສ່ວນຫຼາຍໄປຖືກບ່ອນເຂົາເອົາກະບໍ່ມີເລີຍ ແລ້ວບ່ອນເລີກເຂົາບໍ່ເອົາກະພໍໄດ້ ນີ້ລະ ມາກໍພໍໄດ້ເຫຼັ້ມ. ຂ້ອຍເອົາມາປູກ ເຮົາກຳລັງແຕະຕາພີ່ນ້ອງເອີຍ ຈັກຈັກປີແລ້ວຍັງໄດ້ກິນ ຈັກອອກຫຼືບໍ່ໄດ້ ໃຫ້ມັນແຕະຕາເລີຍ ເອົາມາປູກ ມີເຄືອເຮືອນຜູ້ເຈົ້າແລ້ວກໍສະບາຍດອກ ບໍ່ໄດ້ມາໄກແນ່ ມານີ້ກໍໄກໆໜຶ່ງ ຈົນຈະຮອດຈອມຫາດນີ້ໝໍ ຮອດແລ້ວນະ ໃນຊິວ່າຮອດນີ້ໝໍ ນີ້ກໍຢູ່ຂ້າງຈອມຫາດນີ້ ແຕ່ບໍ່ໄດ້ເຂົ້າບ້ານໄປຊິ ສຽງຕູ້ຕຶມໆ ທາງເຕີພຸ້ນກະບ້ານບຶງ ແຕ່ເຂົາເຮັດເພື່ອໃດ ໃຫ້ກິນເຫຼົ້າບໍ່ ຫຼືວ່າສົງພະທຳບໍ່ ແຫ່ດອກໄມ້ ແຫ່ດອກໄມ້ກໍຍັງໄດ້ພໍແຫ່ຕິແບບນີ້. ນີ້ 10,000 ເທົ່າໃດຊ່ຳນີ້ ກໍໄດ້ຫຼາຍພັນແລ້ວ. ໂອ້ ແຖວນີ້ກໍຫຼາຍເລີຍ ພວກເຂົາສີຂະຫຍະຢູ່ພີ່ນ້ອງນະ ໂຕ ໄປ ເມືອລະ ນີ້ກໍໄດ້ຫຼາຍເຕີບແລ້ວພີ່ນ້ອງ ນີ້ເຄິ່ງຖົງລະ ເຕັມຈົນຈະເຕັມຖົງພຸ້ນນີ້ ມາໃຫ້ກິນ ກິນໃຫ້ມັນທັນຕອນເທງນີ້ນະ. ບາ ເລາະເມືອຫາເອົາແຖວຕ່ຳ ຈົ່ງໄວ້ໃຫ້ເຂົາຫຼາຍຄົນແດ່ ເອົາເບິດຫຼາຍ ດຽວຜູ້ມາຕາມຫຼັງ ດຽວຊິມີອັນເອົາ. ເຄືອຜັກຄະນະພີ່ນ້ອງ ຄວາມໃຫຍ່ມັນ ນີ້ກໍຫາມັນ ນີ້ເຄືອຜັກຄະ ເຄືອໃຫຍ່ເດ້ພີ່ນ້ອງເອີຍນີ້ ມັນຫຼາຍປີນະ ມັນໃຫຍ່ຊ່ຳນີ້ແຫຼະ. ເຮົາມາຮອດບ້ານແລ້ວເດ້ພີ່ນ້ອງເອີຍ. ໄດ້ຫຼາຍເຕີບໄດ້ປາຄາກະ. ຈົ່ງໄວ້ແກງໃສ່ໜໍ່ໄມ້ແດ່ມື້ອື່ນພີ່ນ້ອງເອີຍ ມື້ອື່ນຊິໄປຫາໜໍ່ໄມ້ມາແກງ. ມີແຕ່ຍອດງາມໆທັງໝົດນະພີ່ນ້ອງນີ້. ຝົນຕົກ ມັນປົ່ງ ໄປພໍດີເໝາະເຈາະເລີຍ. ສ່ຳນີ້ພໍແລ້ວ ສ່ຳຊິກິນແລ້ວນີ້ກະ ມາບໍ່ທັນຊ້ຳພີ່ນ້ອງເອີຍ. ແກງແລ້ວລະ ພາກະຢາກກິນເຂົ້າເທງລະ. ນີ້ກະບ່າຍໂມງແນ່ 11 ໂມງເຄິ່ງລະ. ມາແກງ ແກງສຸກແລ້ວກະກິນຈີ່ລາງພຸ້ນແຫຼະ. ຮ້ອນກະດໍພີ່ນ້ອງເອີຍ ມັນເອົາ. ສຸກແລ້ວບໍ່ ອັນນີ້ເດ້? ມັນສຸກ ສຸກແລ້ວພີ່ນ້ອງເອີຍ ເຍາະເຂົ້າແຫ້ງລະ ບໍ່ມີພີ່ເລີຍ. ແກງຜັກຄະລ້າໆນີ້ກະແຊບຢູ່ເດ້ພີ່ນ້ອງເອີຍ. ມາ ມື້ອື່ນຍັງມີແນວເສີ. ມື້ອື່ນໄປຫາໜໍ່ໄມ້ແກງ. ຍອດໃຫຍ່ພີ່ນ້ອງເອີຍ ຍອດນ້ອຍບິນຫຼຽວໆເບິ່ງເລີຍ. ຝົນຕົກແລ້ວມັນໃຫຍ່ ມັນຢູ່ຮົກນີ້ກະ ບໍ່ເຫັນ ເຂົາເຫັນເຈີບໍ່ເຫຼືອ. ໄດ້ເວລາກິນເຂົ້າເທງແລ້ວພີ່ນ້ອງ ມາ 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 ກິນເຂົ້າເທງ. ນີ້ກະສາວຜູ້ໄທນ້ອຍເພິ່ນແກະກັບແມ່ເພິ່ນງິ້ວນະກະ ເພິ່ນກະຫຼັບແລ້ວເດນີ້. ນອນເສີຍ. ມາເດີ ອີ່ຫຼ້າກິນເຂົ້າ. ມາ ໄດ້ເວລາກິນເຂົ້າແລ້ວພີ່ນ້ອງ. ແຈ່ວມະນາວ. ຊິມຍອດໃຫຍ່ລອງເບິ່ງກ່ອນ. ຍາມຝົນແລ້ວໄດ້ກິນຜັກຂານີ້. ກິນເຂົ້າກິນນ້ຳໄປເລີຍກະແລ້ວຮຽບຮ້ອຍພີ່ນ້ອງເອີຍ. ນີ້ກະຮ້ອນອີ່ຫຼີພີ່ນ້ອງເອີຍ ຂໍອະນຸຍາດແກ່ເສື້ອ ກິນເຂົ້າອີ່ມແລ້ວ. ໂອ້ ພິລຶກພິໂລຮ້ອນນະ. ໂອເຄ ແລະ ຄລິບນີ້ຂ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມການຮັບຊົມ. ແລ້ວພົບກັນໃໝ່ໃນຄລິບໜ້າ.